ໃນຕອນເຊົ້າຂອງມື້ນີ້ ທີ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຄະນະຜູ້ແທນຂັ້ນສູງໄອຍະການສູງສຸດແຫ່ງສະຫະພັນຣັດເຊຍ ໄດ້ວາງພວງມາລາຕໍ່ໜ້າອະນຸສາວະລີນັກບິນໂຊວຽດ ເພື່ອເປັນການລະນຶກເຖິງບຸນຄຸນຕໍ່ບັນດານັກບິນໂຊວຽດ. ເນື່ອງໃນໂອກາດຄະນະຜູ້ແທນຂັ້ນສູງອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງວັນທີ 27 ຫາ 29 ພຶດສະພາ 2025, ທ່ານ ອີກໍ ວິກຕໍຣ ກຣາສໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ພັນເອກ ອຳເພັດ ພົມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ທ່ານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳລາວ ພ້ອມດ້ວຍພະນັກງານຂັ້ນສູງສອງຝ່າຍ ໄດ້ນຳເອົາພວງມາລາມາວາງໄວ້ຕໍ່ໜ້າອະນຸສາວະລີນັກບິນໂຊວຽດ ເຊິ່ງຕັ້ງຢູ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນ ພ້ອມທັງລະນຶກເຖິງຄວາມເກັ່ງກ້າສາມາດ ແລະ ການເສຍສະຫຼະຊີວິດຂອງນັກບິນກອງທັບໂຊວຽດ ທີ່ປະຕິບັດໜ້າທີ່ຢູ່ອາຊີຕາເວັນອອກສຽງໃຕ້.